ພະເຈົ້າຊື່ອາລຸນເນາະ ຫຼືວ່າອາລຸນຍະເດດ ລັດສະໂຫດີ ເປັນ Co-founder The Pianist ວຽງຈັນເນາະ ແລ້ວກໍເປັນນັກເປຍໂນ ແລ້ວກໍເປັນຜູ້ປະດິດປະສານສຽງເພງ. ມື້ນີ້ກັບມື້ທີ່ວ່າງານເປີດຕົວ MV ເພງສັນລະເສີນຄຳແອນ ຮູ້ສຶກຈັ່ງໃດທີ່ວ່າໄດ້ເຫັນຜົນງານ ແບບວ່າເພິ່ນຮ່ວມເຮັດໂປຣເຈັກນີ້ຂຶ້ນມາຈົນວ່າສຳເລັດ ຮູ້ສຶກຈັ່ງໃດເຈົ້າ? ກໍມັນເປັນຄວາມຮູ້ສຶກທີ່ມັນເວົ້າບໍ່ໄດ້ໃນຄຳດຽວ ເຮົາບໍ່ຮູ້ຈະຊິອະທິບາຍ ແຕ່ວ່າມັນຄືຄວາມດີໃຈຫັ້ນແຫຼະເນາະ ແລ້ວກໍ ຕື້ນຕັນໃຈ ແລ້ວກໍພາກພູມໃຈທີ່ສຸດເລີຍ ທີ່ວ່າເຮົາສາມາດເຮັດສິ່ງທີ່ຍິ່ງໃຫຍ່ໄດ້ຂະໜາດນີ້ເນາະ ເພາະວ່າເຮົາຕັ້ງໃຈຫຼາຍກັບຜົນງານຊິ້ນນີ້ ແລ້ວກໍມີຫຼາຍໆຄົນລໍຖ້າ ແລ້ວກໍຢາກຮູ້ຢາກເຫັນວ່າເພງນີ້ຊິອອກມາເປັນຈັ່ງໃດ ທຸກຄົນກໍລຸ້ນນຳກັນເນາະ ເພາະວ່າແຕ່ທີ່ຜ່ານມາພວກເຮົາສ້າງຜົນງານ ພວກເຮົາຈະເຮັດຜົນງານທີ່ມັນດີຂຶ້ນເລື້ອຍໆ ແລ້ວກໍໃຫຍ່ຂຶ້ນ ຍິ່ງໃຫຍ່ຂຶ້ນໄປຕະຫຼອດ ຄືຜົນງານຊິ້ນນີ້ເນາະ ກໍຄືບົດເພງສັນລະເສີນພັກ ເປັນເພງທີ່ຍິ່ງໃຫຍ່ທີ່ສຸດທີ່ພວກເຮົາເຄີຍປະດິດຄິດແຕ່ງຂຶ້ນມາ ກໍຖືວ່າມື້ນີ້ກໍເປັນມື້ທີ່ປະສົບຜົນສຳເລັດທີ່ສຸດ ກັບການທີ່ວ່າພວກເຮົາລໍຄອຍມາດົນເນາະ ເພງນີ້ພວກເຮົາໃຊ້ເວລາເຮັດເກືອບ 2 ປີເຕັມໆ ໃນການ ຕັ້ງແຕ່ເລີ່ມໂປຣເຈັກ ກໍມາຮອດປັດຈຸບັນນີ້ກໍພໍດີ 2 ປີ ທີ່ວ່າເຮົາທຸ່ມເທເຕັມທີ່ ບໍ່ວ່າຈະເປັນທຸກພາກສ່ວນເລີຍເນາະ ຖ້າຈະເປັນນັກສະແດງ ຜູ້ສ້າງ ຜູ້ຢູ່ເບື້ອງຫຼັງ ແລ້ວກໍຜູ້ທີ່ເປັນຜູ້ໃຫຍ່ໃຈດີ ທີ່ສະໜັບສະໜູນພວກເຮົາໃຫ້ສ້າງໂປຣເຈັກນີ້ໃຫ້ສຳເລັດ ແລ້ວກໍມາຮອດມື້ນີ້ ນ້ຳຕາມັນໄຫຼ ເວລາເຮົາເບິ່ງ MV ຢູ່ໃນງານເປີດໂຕມື້ນີ້ ເຮົາຮູ້ສຶກພູມໃຈ ແລ້ວກໍມັນຄືນ້ຳຕາແຫ່ງຄວາມສຸກ ບໍ່ສາມາດອະທິບາຍໄດ້ ມັນເປັນສິ່ງທີ່ຢູ່ພາຍໃນ ມັນເຮັດໃຫ້ເຮົາຊາບຊຶ້ງ ແລ້ວກໍພູມໃຈຫຼາຍໆ. ຢາກຝາກຫຍັງກັບຫຼາຍໆພາກສ່ວນທີ່ເປັນທາງທີ່ມາຮ່ວມຊັບພອດ ຊ່ວຍສະໜັບສະໜູນ ແລ້ວກໍພາກເອກະຊົນທີ່ວ່າໃຫ້ການສະໜັບສະໜູນດ້ວຍດີຕະຫຼອດມາກັບຫຼາຍໆໂປຣເຈັກຂອງເລີດທິບເພັດ. ໂດຍ ເຮົາກໍຂໍຝາກບົດເພງເພງນີ້ເນາະ ໃຫ້ກັບທຸກໆພາກສ່ວນເລີຍ ບໍ່ວ່າຈະເປັນທາງພາກລັດ ທາງພາກເອກະຊົນ ຫຼືວ່າພໍ່ແມ່ພີ່ນ້ອງປະຊາຊົນທົ່ວປະເທດລາວ ຢາກໃຫ້ທຸກຄົນໄດ້ເຂົ້າມາຟັງເພງນີ້ເນາະ ແລ້ວກະກົດໄລ້ກົດແຊ ເພື່ອໃຫ້ທຸກຄົນໄດ້ມາເຫັນ ໄດ້ມາຟັງຜົນງານທີ່ພວກເຮົາຕັ້ງໃຈທີ່ສຸດໃນການທີ່ຈະສ້າງສັນຂຶ້ນມາ. ກະຫວັງວ່າທຸກຄົນຈະໄດ້ຟັງ ແລ້ວກະໄດ້ຊາບຊຶ້ງໄປນຳສິ່ງທີ່ພວກເຮົາກຳລັງພົບເຈີຕອນນີ້ເນາະ. ໂດຍ ສຸດທ້າຍຢາກໃຫ້ອ້າຍຝາກກັບແຟນໆ ຊ່ອຍຊັບພອດ ຊ່ອຍຕິດຕາມກັບເພງນີ້ແດ່ ເພາະວ່າບາງເທື່ອແຟນໆ ນີ້ຍັງບໍ່ທັນຮູ້ວ່າເພງນີ້ຊິໝູນແລ້ວ ຢາກໃຫ້ຝາກເຊີນຊວນແຟນໆ ໃຫ້ມາຮ່ວມຊັບພອດ ຮ່ວມສະໜັບສະໜູນ ຫຼືວ່າຜົນງານສິນລະປິນລາວເຮົາ ເພື່ອໃຫ້ກ້າວກະໂດດຂຶ້ນໄປກ້າວໆ ແລ້ວກໍສ້າງຄວາມເຂັ້ມແຂງກັບວົງການເພງລາວເຮົາ. ຝາກເລີຍ. ກໍຂໍຝາກເນາະ ສຳລັບທຸກໆຄົນເນາະ ທີ່ວ່າຍັງບໍ່ທັນໄດ້ຮູ້ຈັກກັບວົງພວກເຮົາເນາະ ກໍຄືວົງ The Pianist ວຽງຈັນ ທີ່ວ່າພວກເຮົາເຮັດແນວເພງທີ່ເປັນການປະສົມປະສານລະຫວ່າງດົນຕີຄລາສສິກ ດົນຕີອໍເຄສຕຣາເນາະ ທີ່ມາຮ່ວມກັນກັບດົນຕີລາວ. ກໍຢາກໃຫ້ເປີດໃຈ ແລ້ວກໍລອງເຂົ້າໄປຟັງເບິ່ງເນາະ. ເພຈຂອງພວກເຮົາມີຢູ່ທຸກຊ່ອງທາງເນາະ ບໍ່ວ່າຈະເປັນ YouTube Channel TikTok Facebook ແລ້ວກະ Instagram ເນາະ ຂຽນຄຳວ່າ The Pianist Vientiane ເນາະ ແລ້ວກະຈະເຫັນຜົນງານຂອງພວກເຮົາ. ຫວັງວ່າທຸກໆທ່ານຈະເຂົ້າໄປຊັບພອດພວກເຮົາ ແລ້ວກະສະໜັບສະໜູນຜົນງານຂອງສິນລະປິນຂອງລາວເຮົາເນາະ ທີ່ວ່າຕັ້ງໃຈຢາກຍົກລະດັບຄຸນນະພາບຂອງຄວາມເປັນສິນລະປະລາວໃຫ້ໄປສູ່ສາກົນ. ໂດຍຫວັງວ່າທຸກຄົນຈະເປີດໃຈ ແລ້ວກະຂອບໃຈຫຼາຍໆ. ຂອບໃຈ. ໂດຍ ລາວໂຮມ ອະສັງຫາລິມະຊັບ, ຫ້ອງເສື້ອ ມາຍສະຕາຍ, ເມນໂຟນເດີ, ຄຳເພົາ ສັ່ງໄດ້, ເດີ ບາເບີ ລາວ, ມິສເຕີ ລາວ, ວີແຄ ໂສມສະກັດເພື່ອສຸຂະພາບ.